ສະບາຍດີທ່ານຜູ້ຊົມ, ມື້ນີ້ຢູ່ກັບກະເສດກາງທົ່ງ ຊິພາມາເບິ່ງສວນຜັກກາດຈອງເນາະ. ຫຼັງຈາກທີ່ວ່າຖືກນ້ຳຖ້ວມແລ້ວ ສະພາບຄວາມເສຍຫາຍຂອງສວນຜັກກາດຈອງຂອງເຮົາ ມັນຊິເປັນແນວໃດເນາະ. ເພາະວ່າເວລານ້ຳຂຶ້ນນະ ມັນຈະຍືດຂຶ້ນສູງຕາມນ້ຳ ແລ້ວເວລານ້ຳລົງແລ້ວມັນກະລົງຕາມນ້ຳເນາະ. ເຮົາມາເບິ່ງວ່າຄວາມເສຍຫາຍມັນເປັນແນວໃດເນາະ. ຫຼັງຈາກທີ່ວ່າຖືກນ້ຳຖ້ວມປະມານເດືອນໜຶ່ງ ເດືອນປາຍເນາະ, ສວນຜັກກາດຈອງຂອງເຮົາມັນກະຊິເຫຼືອແບບນີ້. ບາງຕົ້ນກະຊິເນົ່າຕາຍໄປເນາະ ເພາະວ່າຍືດຂຶ້ນນຳນ້ຳບໍ່ໄດ້ ແລະ ບາງຕົ້ນກະຍັງຢູ່ ແຕ່ກະຍັງບໍ່ທັນໃຫ້ຜົນຜະລິດເທື່ອ. ໂຕນີ້ເຮົາຕ້ອງໄດ້ມາຟື້ນຟູກັນໃໝ່ ເຮັດໃໝ່ອີກ. ເວລານ້ຳຂຶ້ນ ມັນກະຊິຍືດຂຶ້ນຍາວໆຕາມນ້ຳເນາະ, ນ້ຳຂຶ້ນສູງສ່ຳໃດມັນກະຍືດຂຶ້ນສ່ຳນັ້ນ. ແຕ່ວ່າເວລານ້ຳລົງແລ້ວມັນກະຊິລົ້ມລົງໄປ ເພາະວ່າມັນເປັນອ່ອນໆ ມັນຍືດນ້ຳແລ້ວມັນອ່ອນໆ ມັນກະລົ້ມລົງໄປ ຍັງບໍ່ທັນໄດ້ຕັ້ງໂຕຄືນເນາະ. ຕອນນີ້ເຮົາຕ້ອງໄດ້ມາຕັດໃບທີ່ວ່າມັນຍາວໆນີ້ອອກ ແລ້ວກະປະໃຫ້ມັນປົ່ງສັ້ນໆຄືນເນາະ. ໂຕນີ້ຊິໄດ້ມາຟື້ນຟູຄືນໃໝ່ ສວນຜັກກາດຈອງຂອງເຮົາ. ແມ່ນສະພາບຂອງນາເຂົ້າຂອງເຮົາ ທີ່ວ່າຖືກນ້ຳຖ້ວມໄປ ຕາຍໄປເກືອບ 90 ເປີເຊັນ ຍັງເຫຼືອພຽງແຕ່ໜ້ອຍດຽວ. ເພາະວ່າເຄິ່ງໜຶ່ງເຮົາຊິເຮັດນາ ແລະ ອີກເຄິ່ງໜຶ່ງເຮົາຊິເຮັດສວນຜັກກາດຈອງນີ້. ແຕ່ວ່າປີນີ້ໂຊກບໍ່ດີ ຝົນຕົກຫຼາຍ ນ້ຳກະເລີຍຖ້ວມ ຖ້ວມທັງເຂົ້າ ທັງສວນຜັກກາດຈອງ ເສຍຫາຍໄປຫຼາຍ. ນ້ຳຂຶ້ນແລ້ວກະລົງໄປ ນ້ຳກະຍັງມີຂຶ້ນມີລົງ. ຊີວິດຂອງຄົນເຮົາກະຄືກັນ ມັນກະຕ້ອງມີຂຶ້ນມີລົງເນາະ. ຂໍພຽງແຕ່ວ່າຍາມຂຶ້ນກະຢ່າຫຼົງ ຍາມລົງກະຢ່າຟ້າວໝົດກຳລັງໃຈເນາະ. ເພາະວ່າຊີວິດເຮົາເລີ່ມໃໝ່ໄດ້ສະເໝີ. ເຈົ້າເນາະ ແລະ ນີ້ກະແມ່ນສວນຜັກກາດຈອງທີ່ວ່າຖືກນ້ຳຖ້ວມ. ຫຼັງຈາກທີ່ວ່ານ້ຳລົງແລ້ວ ເຮົາກະຊິໄດ້ມາກັບຄືນມາເລີ່ມຕົ້ນໃໝ່ອີກເທື່ອໜຶ່ງ. ສຳລັບຄລິບນີ້ກະພໍສ່ຳນີ້ເນາະ, ດຽວໄວ້ເຈີກັນຄລິບໜ້າ ຊິອັບເດດໃຫ້ເບິ່ງວ່າສວນຜັກກາດຈອງຫຼັງຈາກທີ່ເຮົາຟື້ນຟູແລ້ວ ມັນຊິເປັນຈັ່ງໃດ. ຢ່າລືມກົດຕິດຕາມ, ກົດໄລ, ກົດແຊ ເພື່ອວ່າເປັນກຳລັງໃຈໃຫ້ຊ່ອງກະເສດກາງທົ່ງຂອງສຸກແດ່ເນາະ. ສະບາຍດີ.